ມາຈິກນີ້ແລ້ວແຫຼະ ໂອ້ຍ. ຈິກແລ້ວເບິດແລ້ວບໍ່? ເນາະ. ສ່ອງເບິ່ງຈັບເຈືອ. ຫັ້ນ ຊິມີຫຍັງຫັ້ນ? ມັນມີຈັກຮູ ມັນມີຈັກອັນ? ມີຫຍັງດຽວນີ້ຄືແປກໆແທ້ ຄືຫຍັງເນາະ ສ່ອງເບິ່ງຮູ. ບໍ່ແລ້ວ ມັນບ້ຽວເດ້ ມັນບ້ຽວເດ້. ໂອ້ຍ ເປັນຫຍັງ? ໂອ້ຍ. ແປກໆໄດ້ ໃຫ້ລາວອັນສ່ອງເບິ່ງຮູ. ຢ່າງເທື່ອມັນບິ ມັນບ້ຽວເດ້ ໃຫ້ແປງໃໝ່ເດ້. ແລ້ວຕົວລາວຂຶ້ນມາແລ້ວບັດນີ້. ໂອ້ຍ ສະແດງວ່າຕົວ ສຽງເມຍ ໂອ້ຍ ສ້າງເສຍຫົວ ໄດ້. ຫາສ່ອງເບິ່ງຈັບເຈືອ ພໍ່ຊ່າງ. ພໍ່ຊ່າງຖືກຫຼອກ. ມີຫຍັງເລີຍ? ຈັງຫວະນີ້ແລ້ວ ຄືໃສເບິ່ງ. ໂອ້ຍ. ນີ້ສະບາຍ. ແອັບເປິ້ນບໍ່ນະ? ໂອ້ຍ ເຈັບປາກກະດ້ອງແລ້ວບາດນີ້. ຫຍັງອັນນະຊະ? ໃຊ່ ໄປເອົາບໍ່? ເຈົ້າບໍ່? ຮະ? ບໍ່ໄດ້. ບໍ່ມີຂອງໃຜ. ແລ້ວເນາະ. ບໍ່. ໂອ້ຍ ນະ ເຮົາບອກໃຫ້ລົງ ບໍ່ລົງ. ເຈົ້າບອກຂ້ອຍວ່າ ເຈົ້າບໍ່ລົງ. ເຈົ້າບອກວ່າ ໂອ້ຍ. ຄັນເຮົາລົງກໍໄດ້ເດ້ເນາະ. ໂອ້ຍນະ. ຂອງໃຜເດ້ເນາະ ໃຫ້ຜູ້ຖາມເບິ່ງ. ຂອງໃຜຫັ້ນນະ? ໂອ້ຍ. ເຫັນແລ້ວຊະ ເຫັນແລ້ວ ແພ້ໄດ້ມາໃສ່ ຮູ້ແລ້ວຊະ. ຂ້ອຍຮູ້ແລ້ວ ເຈົ້າບໍ່ລົງເອົາ. ເຈົ້າຮູ້ ເຈົ້າຄືບໍ່ເອົາຊະ? ເຮົາບໍ່ຢາກໄດ້. ອ້າວ ນ້ອງນີ້ເນາະ ໃສ ໄປໃສນະ? ຮະ? ພູນ ໄປໃສພູນ? ໄມ້ນ້ອງນ້ອຍຫຼາຍອີ່ຫຼີ ຂອງເຈົ້າເບິດເລີຍບໍ່ນີ້ນ້ອງນ້ອຍ? ໂດຍ. ອໍ ມີແຕ່ໄມ້ດູ່ພີ່ນ້ອງເອີຍ ລວຍເດ້ນີ້. ອ້າວ ໜຶ່ງ ສອງ ສາມ ອີກ 5 ປີ 10 ປີນີ້ກໍຂາຍໄດ້ໄມ້ຕູນີ້. ໂອ້ ດິນນ້ອງນ້ອຍພິລຶກອີ່ຫຼີເນາະ. ແຕ່ນັ້ນກໍແມ່ນບໍ່ແຖວນັ້ນ? ດິນເທົ່າ ເທົ່າ. ທາງນັ້ນກໍແມ່ນເບິດບໍ່? ໂດຍ. ມີແຕ່ໄມ້ດູ່ພີ່ນ້ອງເອີຍ ຜູ້ ຊີ້ກະດູກບໍ່ເດນີ້ ໄມ້ດູ່ບໍ່ໄດ້ນີ້ພີ່ນ້ອງເອີຍ. ໂອ້ ວຽນສະຫຼາຍເລີຍ. ອໍ ຂອງອ້າຍເບິດນີ້ ອ້າຍຊິຂາຍອັນແຕ່ງເມຍຊະດອກ. ຢືມໄດ້ໄປວ່າແທ້? ຢືມຕັດຂາຍແດ່. ໄດ້ ໄດ້. ເອົາແທ້ບໍ່? ໄດ້ແທ້. ໄດ້ແທ້. ໄດ້. ຕັ້ງກ້ອງກ່ອນ ພໍດີວ່າມີແຜນໜ້ອຍໜຶ່ງພີ່ນ້ອງເອີຍ. ຮະ ຊິໄປປູກບ່ອນ. ນີ້ແຫຼະ ມານີ້ແຫຼະ ມາຢືນນີ້ ບ່ອນໃດມັນແຈ້ງ. ຢືນນີ້ແຫຼະ ແຈ້ງຢູ່ບໍ່? ຢືນນີ້ແຫຼະ. ຢືນບໍ່? ແຈ້ງຢູ່ບໍ່? ໂອເຄ ແປັບໜຶ່ງພີ່ນ້ອງເອີຍ. ໝາກໂມເຈົ້າເປັນແລ້ວບໍ່? ເປັນໝາກໃດ? ຫາກະຊ່ຳນີ້. ຫາກະຊ່ຳນະ. ໂດຍ. ໃຊ້ຄືມືດແທ້ພີ່ນ້ອງເນາະ. ເນາະ ສະບາຍດີເດີພີ່ນ້ອງເດີ. ໂດຍ. ຄັບ ທັກທາຍສະບາຍດີພີ່ນ້ອງເອີຍ. ສະບາຍດີກັນອີກເທື່ອໜຶ່ງຢູ່ເຮືອນຊານຂອງນ້ອງນ້ອຍນະເພິ່ນເນາະ. ພໍດີວ່າທາງນ້ອງບັດໄຊມີແຜນໜ້ອຍໜຶ່ງ ຢາກໃຫ້ນ້ອງນ້ອຍເພິ່ນເຊີໄພພໍ່ຊ່າງພີ່ນ້ອງເນາະ. ກໍບໍ່ແມ່ນເຊີໄພຫຍັງດອກພີ່ນ້ອງເອີຍ ກະຊິຈ່າຍຄ່າຊ່າງລາວມື້ວານນີ້ ລາວອັນໂຕເມືອຕິດອັນກະເບື້ອງ. ໂດຍ. ນ້ອງສາຍຟ້າຫັ້ນນະ ແລ້ວກະມີທາງແມ່ເພິ່ນມອບລາງວັນໃຫ້ເລັກໆນ້ອຍໆ ພີ່ນ້ອງເອີຍ. ໂດຍ. ກໍເລີຍວ່າພໍໃຫ້ມີສີສັນຄລິບຈັກເລັກນ້ອຍພີ່ນ້ອງເນາະ. ຈະໃຫ້ນ້ອງນ້ອຍເຊີໄພລາວລອງເບິ່ງວ່າຊິເປັນຢູ່ບໍ່? ບໍ່ເປັນ. ເປັນຢູ່ບໍ່ເລີຍ? ບໍ່ເປັນ. ຄິດດູເຊີໄພກັນລາວແນວໃດ? ບໍ່ຮູ້ເລີຍ. ບໍ່ເຄີຍເຊີໄພຈັກເທື່ອ. ບໍ່ເຄີຍເຊີໄພຈັກເທື່ອບໍ່? ໂດຍ. ຄັ້ງແລກບໍ່ນີ້? ໂດຍ. ເອົາ ຄັ້ງແລກຂ້ອຍໃຫ້ເຈົ້າເຊີໄພພໍ່ຊ່າງຊະ. ນີ້ມັດໄວ້ແລ້ວພີ່ນ້ອງເອີຍ. ຈັກເທົ່າໃດ? 2 ລ້ານບາດ. ໃຫ້ເບິດນີ້ແຫຼະ. ເທົ່າໃດກໍທໍ່ໃຫ້ເບິດນີ້ແຫຼະ. ໃຊ່ນີ້ບໍ່ເຮີ້ຍ? ຄືບໍ່ໃຊ່ນີ້? ກໍ ກໍ ກໍ. ຮະ ກໍອັນບໍ່ໄດ້ ວັນນີ້ຊິນັ້ນ. ລ້ານໜຶ່ງ. ກໍອັນບໍ່ໄດ້ ມັນຈະນີ້ແລ້ວ ຖືກແລ້ວນີ້. ໃຫ້ມັນພໍດີເລີຍນີ້. ກໍແບບໃດເຈົ້າຄິດ? ກໍເຮັດນ້ອຍໆ ນ້ອຍໆ ແລ້ວກໍອັນ ນີ້. ເຈີກໍບໍ່? ກໍແລ້ວຢາງມັດເນາະ. ບໍ່ໄດ້ຍິນດອກ ເປັນຫຍັງ. ໄດ້ແລ້ວ. ເຮັດບໍ່ໄດ້ ເຊີໄພໄປເລີຍ. ພໍແລ້ວ ມັນຊິຂາດ. ບໍ່ຂາດ. ເພາະວ່າເຈົ້າອັນນັ້ນກ່ອນ ເອົາໃສ່ນະ ເອົາແອັບເປິ້ນມາໃສ່. ມັດບາດນີ້ເດີ ຕຽມແຜນ ຕຽມແຜນ ແຕ່ວ່າບໍ່ຮູ້ຈັກຊິເຮັດແນວໃດ. ແລ້ວ ມືຫຼຸດແລ້ວ. ບໍ່ລອດປານໃດກໍໄດ້ ສ່ຳນັ້ນກໍໄດ້. ຊ່ກົ້ນມັນ ຮັດເຂົ້າ ເຈົ້າ. ແມ່ ສຽງແມ່ເຈົ້າບໍ່ນະ? ແມ່ເຖົ້າ. ນີ້ Happy birthday ເປົ່າເຄ້ກພຸ້ນນະ. ແມ່ນຕິ ບໍ່ແມ່ນວັນເກີດລາວ. ເຈົ້າເຮັດໄດ້ບາດນີ້ ຄັນມັນເສຍເຈົ້າຮັບຜິດຊອບເດີ ເງິນນຳເຈົ້າເດີ. ເອົາໄວ້ຊະ ໄວ້ເດີ. ເອົາ ເຈົ້າກໍເຮັດຄືຕົວຂອງສົ່ງນີ້ແຫຼະ ໄວ້ໃນຖົງເສື້ອເຈົ້າ. ເອີ ເຮັດແນວໃດ ໄປແລ້ວເຮັດແນວໃດ ເຮັດ ຈັກ ເຂົ້າໄປເລາະເບິ່ງລະເຮັດ ເຮັດແນວໃດວະ? ເຫັນບໍ່? ເຮັດອັນ ແລະເລາະແລະແຖວນັ້ນແຫຼະ ຄືວ່າລົງຂຸມບໍ່? ລົງຂຸມແລ້ວປ່ອນໃສ່ທໍ່ນະບໍ່? ເນາະ ປ່ອນສົບໃສ່ທໍ່ນັ້ນແຫຼະ ເອີ້ນພໍ່ຊ່າງລົງໄປຫັ້ນວ່າ ໂຕຫຍັງພໍ່ຊ່າງອັນນີ້ວ່າຊີ້ ເອີ້ນລາວນີ້ບໍ່? ເອົາທໍ່ຕົວບ່ອນເຮົາເຈາະຫັ້ນເດ້. ໄດ້ ໄດ້ ໄດ້. ອັນນັ້ນບໍ່? ໄດ້. ເຈົ້າກໍເຮັດຄືລົງໄປແລ້ວເອີ້ນຖາມວ່າ ພໍ່ຊ່າງໂຕຫຍັງອັນນີ້? ໃຫ້ພໍ່ຊ່າງລົງມາເບິ່ງ. ຈິກບໍ່ຄັກນີ້ ມາເບິ່ງດູພໍ່ຊ່າງ. ເຮົາຈິກແລ້ວບໍ່? ເອີ ຈິກແລ້ວ ເຮົາກໍວ່າ ເອີ ຈິກບໍ່ຄັກແບບນີ້ ເຮົາບໍ່ມັກເດີ ຫຍັງ ເຮັດເວົ້າຊີ້ເດ້. ເອີ ນັ້ນລະກໍໄດ້. ຈິກໃໝ່ວ່າຊີ້. ມັນເປັນແນວໃດນີ້ ມັນຄືຕັນ ມັນຄືເບ້ຍ ມັນຄືຫຍັງ ເຮົາເວົ້າໄປແລ້ວ. ເອີ ບໍ່ ເພາະວ່າຈະຈິກກໍໄດ້ນີ້ ມັນຄືອັດຮູເບິດເລີຍບໍ່ ຊີ້ເດີ. ອັນນັ້ນແລ້ວ ໄປພີ່ນ້ອງ ຈັກໜ້ອຍກ່ອນ ເຮົາເຮັດຄືເປັນຍ່າງເບິ່ງເລາະເບິ່ງກ່ອນອັນນີ້. ເອົາ ຕຽມແຜນກ່ອນໄດ໋ພີ່ນ້ອງເອີຍເນາະ ຕ້ອງຕຽມແຜນການກ່ອນ ໃຫ້ນ້ອງນ້ອຍເຊີໄພຣສ໌ ພໍອັນມີສີສັນໃນຄລິບພີ່ນ້ອງເອີຍ. ກໍບໍ່ມີຫຍັງຫຼາຍດອກເນາະ ໄປ. ສວຍສຸດເດີ. ໂອ້ ຕົ້ນດູ່ແມ່ນເບິດເລີຍເດ້ ຕົ້ນດູ່ນີ້ເນາະ ຫຼາຍອີ່ຫຼີດິນຕອນນີ້ນີ້. ໂອ້ ຄັນຂ້ອຍໄດ້ເປັນເຈົ້າຂອງແຖວນີ້ນີ້ ຄືຊິຄັກເວີຍ. ດິນແຖວນີ້ ຮະ ເອົາ ເບິ່ງແດ່ ຕົ້ນດູ່ອີກປະມານ 10 ປີນີ້ ຊື່ກະໂດດຢູ່ພີ່ນ້ອງເນາະ. ຊື່ວ່າເຮົາຊິຂາຍ ຕົ້ນເທົ່າໃດ? ຕົ້ນລະ 2.5 ລ້ານ. ຕົ້ນລະ 2.5 ລ້ານ. ໂດຍ ຫັ້ນ ເອົາ ອ້າຍຊື້ຕອນນີ້ກໍປາມ້ຽນ ປາມ້ຽນແລ້ວກໍອັນມັນໃຫຍ່ກໍຈະມາຕັດເອົາ. ຕິດໄວ້ເດີຊະເດີ. ໃຊ່ ເອີ ຈອງໄວ້ ດຽວຊິຈອງໄວ້ ນີ້ນ້ອຍ ໜຶ່ງ ສອງ ສາມ ຈອງໄວ້ ແລ້ວກໍຕົ້ນນີ້ນີ້ຊື່ໆນີ້ ສີ່ ຫ້າ ຕົ້ນນີ້ ຫ້າຕົ້ນ ໃຫ້ຈອງໄວ້ເດີ. ຕົ້ນໃຫຍ່ບໍ່ເອົາບໍ່? ຮະ ບໍ່ເອົາ. ຫ້າຕົ້ນ. ເປັນຈັກຕົ້ນ ເດ້ ເອົາ ຂ້ອຍຊິຖ້າເບິ່ງແຜນເຈົ້າ ເຈົ້າເຮັດໄງ ວ່າໃຫ້ເຈົ້າເຮັດເລີຍ ແລ້ວແຕ່ເຈົ້າ. ລອງເບິ່ງວ່າເຈົ້າຊິເປັນບໍ່ນະ. ໃສ ຮອດໃສແລ້ວມື້ນີ້ເນາະ? ເອົາ ພີ່ນ້ອງເອີຍ ໂອ້ ພໍ່ນ້ອງນ້ອຍກໍພໍ່ລາວເນາະ. ອໍ ໂຕ ພີ່ນ້ອງເອີຍ ເອົາ ເອົາ ໄປເດີ ເຈົ້າ. ເຮີ້ຍ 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 ເອີ ຫຍັງນີ້ ມັນຫຼອກກິນຂະໜົມ ຫຼອກກິນຂະໜົມເຮົາເດີ. ອໍ ຈະຍ່ວງຂຶ້ນໄດ້ບໍ່ ຄືລາວນ້ອງນ້ອຍ? ອ້າ ມັນຊິຫຼຸດລົງຫາ ຂາສັ້ນໆໜຶ່ງ ເບິດບລັອກຫາຕາຍເບິດ. ເຫັນບໍ່? ເອົາ ເອົາກັນລ້າງເຫັນນ້ຳຢາ. ເອີ ເຈົ້າ ພີ່ນ້ອງເອີຍເນາະ. ໂທ້ ອໍ ພໍ່ນ້ອງນ້ອຍກໍເບິດຈັກສອບແລ້ວນີ້ບໍ່? ສອບທີສາມແລ້ວບໍ່? ໃຊ່ ປັບ ປັບ ປັບ. ສອບທີສາມເລີຍພີ່ນ້ອງເອີຍ ຖືວ່າເປັນຮູບເປັນຮ່າງຂຶ້ນມາ ຊິເຄິ່ງກໍໄດ້ເນາະ ຊິເຄິ່ງອັນນີ້ເລີຍ ອີກກ້ອນໜຶ່ງນີ້ກໍເຄິ່ງແລ້ວນີ້ເນາະ ອີກຮອບໜຶ່ງ. ດຽວ ອີຫຍັງຫັ້ນນະ? ສູງປະມານຈັກມັດເກາະ? ຄົບ ຄົບແຫຼະ ຕົວນີ້ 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 ຕົວນີ້. ເຈົ້າ ຫົວພໍນະ ປະມານ 2 ແມັດໜ້ອຍໆ. ໃຊ້ຊ່າງອັນນີ້ເຮັດຫຍັງຊ່າງອັນນີ້? ຈັກວ່າເມື່ອຍແລ້ວ. ໂອ້ ບໍ່ໄດ້ແລ້ວ ຄືຕອກປອກໆໆ ຄືເຮັດຫຍັງຊະດອກ. ເມື່ອຍແລ້ວ ຈັກຊິນອນມື້ໃດລະ ນີ້ແຫຼະ. ເອີ ນີ້ແຫຼະມີງານ ພັກໄປນຳ. ເຈົ້າ ດຽວກໍມີເງິນມີງານບໍ່ໄດ້. ເມື່ອຍກໍຊະເມື່ອຍ ຕໍ່ໄປ ດຽວນອນເຮັດອີກ. ເມື່ອຍນອນເລີຍພີ່ນ້ອງ. ເຄີຍນອນ ເອີ ເຮັດຮອດໂມງແລ້ວກໍນອນແລ້ວເນາະ. ເຮັດຈົນດຶກຈົນດື່ນກໍບໍ່ໄດ້ອີກ ໄຟບໍ່ມີພີ່ນ້ອງເອີຍ. ຈັກໂມງແລ້ວ ບໍ່ໄດ້ພັກຜ່ອນບໍ່ໄດ້. ພີ່ນ້ອງເອີຍ ຊິໄດ້ອອກເມືອປະນ້ອງເພິ່ນ. ເຈົ້າ. ກ່ອນອື່ນກະນີ້ແຫຼະພີ່ນ້ອງ ມາເບິ່ງໂຮງແຮມກ່ອນ. ໃຜເຮັດອັນນີ້ນີ້? ໃຜຢູ່ເນາະ ບັງແດດໃຫ້ເນາະ. ໂດຍ. ຄືບໍ່ໄດ້ບັງແດດບັງຝົນ. ຄັກຢູ່ ຄັກຢູ່. ສະບາຍດີບຸນທະວີ. ສະບາຍດີເດີພີ່ນ້ອງເດີ. ເປັນໄດ້ ເມື່ອຍບໍ່? ອົດເອົາລະ. ເລາະເບິ່ງກ່ອນເດີ. ຄືບໍ່ອັນນີ້ຊ່ອຍລາວນີ້ບຸນທະວີ ປະສົມຊ່ອຍລາວແມ່. ເລາະເບິ່ງກ່ອນເດີ. ເພິ່ນມີຈັກອັນ? ເລາະເບິ່ງກ່ອນເດີ. ເລາະຫຍັງ? ເລາະເບິ່ງນີ້ແຫຼະ ເລາະລຽບເບິ່ງແຫຼະເນາະ. ເລາະເບິ່ງວຽກ. ເລາະເບິ່ງລຽບເບິ່ງນີ້ແຫຼະ. ເອົາເບິ່ງ ເບິ່ງເອົາ ເປັນອະໄລ ກວດງານວ່າມັນລະອຽດບໍ່? ນັ້ນແຫຼະ. ກວດເບິ່ງນີ້ແຫຼະເນາະ. ກວດງານ ມັນເປັນແນວໃດ? ຊື່ຢູ່ບໍ່ນີ້? ແມ່ເບິ່ງໂນ່ນນີ້ ຕົວນີ້ນີ້ ຊື່ຢູ່ບໍ່ລະ? ນະ ວ່າຈະຂຶ້ນກໍຂຶ້ນ ອັນນີ້ເນາະ. ໂອ້ ເອີຍ ເອີຍ ເອົາແມ່ລູກ. ເອົາແລ້ວ ໂອ້ຍ ລູກກໍໄດ້. ໂອ້ຍ ຊື່ຢູ່ບໍ່ນ້ອງນ້ອຍ? ແນມດູນີ້ ຄືຢາກບ້ຽວໆເວີຍ ເຕ້ຍໂລດ ບ້ຽວເນາະ. ຢາລາວຄຸມງານເບິດມື້ ແນ່ນ້ອຍ. ອ້າວ ບໍ່ມາເຮັດຊ່ອຍແລ້ວນະ. ແລ້ວ ເຮັດຊ່ອຍຈັ່ງໃດ? ເພິ່ນເຮັດຈົນເມື່ອຍ ຈົນມາຕີເພິ່ນໄດ້ເດ. ເຮົາກໍຕ້ອງເລາະລຽບເບິ່ງລະເນາະ. ຢາກໄດ້ງາມເນາະ. ແມ່ນແຫຼະ. ແກ້ໄດ້ ແກ້ໄດ້ ແກ້ໄດ້. ໃຫ້ພໍ່ຊ່າງອະເນາະ. ມັນກໍໄດ້ ບ້ຽວໄດ້ ບ້ຽວບໍ່? ທໍ່ນີ້ຄືບ້ຽວພໍ່ຊ່າງ ເອົາເບິ່ງດູນີ້. ທໍ່ບ້ຽວ. ເບິ່ງ ເບິ່ງ ເບິ່ງນີ້. ມາແປງມານີ້. ໄປບໍ່ຖືມາແລ້ວ. ບໍ່ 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 ພໍ່ຊ່າງແລ້ວເນາະ. ໄປບໍ່ ມີແຕ່ນີ້. ຍັງ ຍັງຢູ່. ເຂົາຢາກໃຫ້ພໍ່ຊ່າງມາເບິ່ງ. ມາເບິ່ງໃຫ້ພໍ່ຊ່າງມາແກ້ມານີ້. ມັນຄືບ້ຽວທໍ່. ມັນກໍບ້ຽວນັ້ນນີ້ເດ້. ອັນນີ້ຊ່າງນີ້ຍັງບໍ່ຮູ້ດອກ ຊ່າງນ້ອຍນີ້. ຊ່າງໃຫຍ່ຈະຮູ້ບໍ່ໄດ້. ໃຫ້ຊ່າງໃຫຍ່ເບິ່ງດູ. ເບິ່ງແລ້ວພໍ່ຊ່າງ. ແລ້ວຢາກໃຫ້ຊ່າງໃຫຍ່ເບິ່ງນະ. ແມ່ນຄວາມລາວຢູ່ເນາະ. ມັນຄືເປັນຮູຊີ້ ເນາະ ມັນຄືເປັນຮູ. ມັນຮ້ອນເດ້ ມັນຍາວເລີຍ. ເປັນຮູມັນຮ້ອນເດ້. ບໍ່ ນັ້ນເປັນຮູ. ລອງເບິ່ງອັນນີ້ ມັນກັບດີ ລອງເບິ່ງອັນນີ້ ເບິ່ງ ຊ່ອງເບິ່ງ ຊ່ອງເບິ່ງ ອັນ ເຈົ້າລອງເບິ່ງ. ບໍ່ ມັນຊິກ່ຽວຫຍັງນະ. ບໍ່ ເຈົ້າລອງເບິ່ງກ່ອນ. ແລ້ວ ລອງເບິ່ງ. ບໍ່ແລ້ວ ເຈົ້າລອງເບິ່ງ ມັນບ້ຽວ ມັນທໍ່ຕົວນັ້ນ ມັນໄປຊື່ ຕອນນີ້ມັນມາພີ້ເນາະ. ນີ້ມັນ ເຮົາຊິລົງທໍ່ໃດນີ້? ນີ້ແຫຼະ ເອົາທໍ່ເຈາະຫັ້ນບໍ່ ເຈາະທີ່ແລງເຈາະກ່ອນ. ລົງຕົວນັ້ນບໍ່? ລອງເບິ່ງແລ້ວແມ່ ທໍ່ມັນຄືບໍ່ຖືກ. ເອົາ ເຈົ້າລຸກໄປຊ່ອງເບິ່ງນະ. ລອງ ລອງເດ້ ລອງ ລອງ. ເຈົ້າ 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 ຊ່າງ ເດ້ ເອົາເດ້ ເອົາ ເດ້ ຊ່ອງດູ ຊ່ອງດູ. ນີ້ມາຈິກນີ້ກໍແລ້ວແຫຼະ ໂອ້ຍ. ຈິກແລ້ວເບິດແລ້ວບໍ່? ເນາະ. ຊ່ອງເບິ່ງຈັບເຈືອ. ຫັ້ນ ຊິມີຫຍັງຫັ້ນ? ມັນມີຈັກຮູ ມັນມີຈັກອັນ. ມີຫຍັງດຽວນີ້ຄືແປກໆແທ້ ຄືຢາກໃຫ້ລາວຊ່ອງເບິ່ງດູ. ບໍ່ໄດ້ ມັນບ້ຽວເດ້ ມັນບ້ຽວເດ້. ໂອ້ຍ ເປັນຫຍັງ? ໂອ້ຍ ແປກໆໄດ້ ໃຫ້ລາວອັນຊ່ອງເບິ່ງຮູ. ຢ່າເສຍ ມັນບິ ມັນບ້ຽວເດ້ ໃຫ້ແປງໃໝ່ເດ້. ຕູ້ລາວຂຶ້ນມາແລ້ວບັດນີ້. ໂອ້ຍ ສຽງຕົວ ສຽງເມຍ ໂອ້ຍ ຊ່າງເສຍຫົວ ໄດ້ ຫາຊ່ອງເບິ່ງຈັບເຈືອ ພໍ່ຊ່າງ. ພໍ່ຊ່າງຖືກຫຼອກ. ມີຫຍັງເລີຍ? ຈັງຫວະນີ້ແລ້ວ ຢູ່ໃສເບິ່ງ. ໂອ້ຍ ນີ້ສະບາຍ. ແອັບເປິ້ນບໍ່ນະ? ໂອ້ຍ ເຈັບປາກກະແລບາດນີ້. ຫຍັງອັນນະຊະ? ໃຊ່ ໄປເອົາບໍ່? ເຈົ້າບໍ່? ຮະ? ບໍ່ໄດ້. ບໍ່ມີຂອງໃຜ. ແລ້ວ ບໍ່ ມີ ນະ ເຮົາບອກໃຫ້ລົງ ບໍ່ລົງ. ເຈົ້າບອກຂ້ອຍວ່າເຈົ້າບໍ່ນ້ອຍ. ເຈົ້າບອກວ່າ ໂອ້ຍ ຄັນເຮົາລົງກໍໄດ້ແລ້ວເນາະ. ໂອ້ຍນະ ຂອງໃຜເດ້ເນາະ ໃຫ້ຜູ້ຖາມ. ຂອງໃຜຫັ້ນນະ? ໂອ້ຍ ເຫັນແລ້ວ ເຫັນແລ້ວ ແພ້ໄດ້ມາໃສ່ ຮູ້ແລ້ວ. ຂ້ອຍຮູ້ແລ້ວ ເຈົ້າບໍ່ລົງເອົາ. ເຈົ້າຮູ້ ເຈົ້າຄືບໍ່ເອົາຊະ? ເຮົາບໍ່ຢາກໄດ້. ໂອ້ຍ ຜູ້ໃດນອນເວັນມື້ວານນີ້ກໍແຕັງແນັງແນັງແນັງ ບໍ່ໄດ້ເດີເຈົ້າເດີ. ສະເຫຼີຍໄໝ? ຮະ? ເຈົ້າບໍ່? ສະເຫຼີຍຂອງພໍ່ຊ່າງ. ຊ່າງເຮັດແທ້ ວ່າຢູ່ເຂົາຄືໃຫ້ລົງ. ຄືວ່າຖືກນ້ອງນ້ອຍຕົວະຕິ ຄືວ່າຖືກນ້ອງນ້ອຍຕົວະອັນລົງຂຸມ. ບໍ່ໄດ້ງານບໍ່ເດີນ ມີເງິນແລ້ວຕ້ອງມີງານນະ. ຂອບໃຈເດີ. ຂອບໃຈຄືນີ້. ເຈົ້າ ເຈົ້າ. ໂອ້ ຂອບໃຈ ຂອບໃຈເດີ. ດຽວຈັກໜ່ອຍ ດຽວຈັກໜ່ອຍຈັ່ງຊິນັ່ງລົມກັບຊ່າງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົາໂລດ ເອົາໂລດ ກິນເຂົ້າກັບ ແມ່ງເນາະ. ມາຊະເບິ່ງ ໃຫ້ໄປຮັບພັກຜ່ອນໜ້ອຍໜຶ່ງມາ. ໃສຢູ່ໃສວະ? ນີ້ແຫຼະ ນັ່ງນີ້ແຫຼະ ຄົບນີ້ແຫຼະ. ຂ້ອຍກໍນັ່ງບໍ່? ເຈົ້າຫັ້ນແຫຼະ. ເອີ ເຮືອນບໍ່ ເຮົາກໍບໍ່ ກໍນັ່ງ ເອີ ບໍ່ເປັນຫຍັງ ດຽວນັ່ງກັບພໍ່ຊ່າງກໍໄດ້ ນັ່ງເບິ່ງ ເຮົານີ້ ພໍດີວ່າ ອັນນັ້ນ ນັ່ງແປັບໜຶ່ງ ໃຫ້ລູກແລ້ວ ເພິ່ນເມືອນຳວ່າ ມືດແທ້ນີ້ ເອີຍ ເນາະ ໂອ້ ແຈ້ງຢູ່ ນີ້ແຫຼະເພິ່ນວ່າ ຈົນເວົ້າກັນແລ້ວກັບລູກເຮີ້ຍ ຄືຢາກມືດໆເນາະ ບໍ່ຕ້ອງເດີນນະ ຢູ່ພັກຜ່ອນ ເອົາ ນີ້ນັ່ງເບິ່ງຊິ ບົນຮົ່ມພີ້ ເຈົ້າ ແລ້ວນັ່ງ ເດີ ແລະ ມັນມືດບໍ່ຊ່າງເອີຍ ມືດບໍ່ ທາງນີ້ ເຈົ້າມາທາງນີ້ ຮົ່ມພີ້ມາ ວັນໜຶ່ງ ລູກວັນໜຶ່ງໄວ້ ອ່ະ ພັກຜ່ອນກ່ອນແປັບໜຶ່ງ ເອີ ມານ້ອງນ້ອຍ ມານັ່ງພີ້ກໍໄດ້ ມານັ່ງກັນພີ້ກໍໄດ້ ມາ ເອີ sorry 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 ແປວ່າຫຍັງ sorry ແປວ່າຫຍັງ ບຸນທະວີບອກແດ່ sorry ແປວ່າຫຍັງ ນັ່ງນີ້ແຫຼະ ເອົ້າ ມາ ຂໍເວລາຈັກໜ້ອຍໜຶ່ງເນາະ ເຈົ້າ ໂອ້ ບໍ່ນອນຄັກເດີມື້ແລງ ຮະ ນອນນີ້ບໍ່? ໂອ້ ຄັກ ເຈົ້າຈະນອນຢູ່ຕຽງບໍ່? ໂອ້ຍ ນັ່ງໃກ້ ເອີ ເອົາເດີ ມາຫຍັງວະ ນັ່ງໃກ້ບຸນທະວີ ນັ່ງ ນັ່ງ ນັ່ງນີ້ແຫຼະ ເອົາ ນັ່ງໃກ້ຜູ້ບ່າວ ໃກ້ໂລດນະ ຜູ້ບ່າວລາວບໍ່ຊອດດອກ ນັ່ງໂລດນະ ຜູ້ບ່າວຄົນເທື່ອຍ ຜູ້ບ່າວກະເທື່ອຍ ອ້າຍ ຮ້ອນດີນີ້ເນາະ ອ່ະ ພັກຜ່ອນ ພັກຜ່ອນກ່ອນໜ້ອຍໜຶ່ງ ພັກຜ່ອນກ່ອນ ເບິດມື້ມື້ນີ້ເນາະ ພໍ່ຊ່າງກໍ ໂອ້ ເອົາໄປເອົາມາ ພໍ່ຊ່າງກໍທັງເຮັດວຽກ ທັງຕ້ອນຮັບອັນແຂກຄົນ ຊ້ຳກັບນ້ອງນ້ອຍ ພີ່ນ້ອງເອີຍ ຕະຫຼົກໄປນຳ ເວົ້ານົວຫົວມ່ວນ ໂດຍ ບໍ່ໄດ້ມ່ວນບໍ່ໄດ້ຫົວ ພັດຢ້ານມັນຜູ້ຮັບແຂກພັດຫງຸດຫງິດອີກ ແມ່ນ ເອີ ເພິ່ນເວົ້າມ່ວນຊວນຫົວໄປນຳ ໂດຍ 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 ສະບາຍດີ ພໍດີວ່າກິນນີ້ໃຫ້ນ້ອງນ້ອຍເພິ່ນເຊີໄພ ພີ່ນ້ອງ ພໍໄດ້ຫຍອກພໍ່ຊ່າງ ພໍໄດ້ FC ເພິ່ນລຸ້ນນຳແດ່ ພໍໄດ້ເພິ່ນໄດ້ຫົວ ອັນນີ້ກໍເປັນເງິນອັນ ໂດຍ ຈະຕິດກະໂລຫັ້ນແລ້ວ ເງິນຄ່າຊ່າງ ໂດຍ ຫ້າແກັດເນາະ ໂດຍ ປົກກະຕິແລ້ວປະມານເທົ່າໃດ ຫ້າແກັດກໍເທົ່າ 300,000 ບໍ່ ປະມານນັ້ນບໍ່ ເອົາວ່າ 30 ກັນວ່າເພິ່ນກໍ ເອີ ປະມານນັ້ນ 300,000 ຖ້ວນ ພີ່ນ້ອງເນາະ ແລ້ວບັດນີ້ມີທາງແມ່ເລັກຫັ້ນແຫຼະ ຜູ້ທີ່ມັນຊ່ອຍສາຍຟ້າກັບບຸນທະວີມາໂດຍຕະຫຼອດຫັ້ນແຫຼະ ບັດນີ້ເພິ່ນວ່າຢາກໃຫ້ທາງພໍ່ລາວບໍ່ ທາງພໍ່ຄືທາງອັນຜົວແຫຼະ ເຮົາກໍບໍ່ເຂົ້າໃຈປານໃດ ແຕ່ວ່າເປັນທາງອັນແມ່ເລັກວ່າຊັ້ນຊະ ເອົາງ່າຍໆ ກັບແມ່ເລັກ ເພິ່ນກໍເລີຍວ່າຢາກໃຫ້ລາງວັນພໍ່ຊ່າງ ພໍໄດ້ເຕີມນ້ຳມົງນ້ຳມັນ ໂດຍ ເພິ່ນໃຫ້ມາເພີ່ມ 1,000 ໂດຍ ແລ້ວເຮົາກໍແລກມາເປັນເງິນກີບເລີຍ ກໍບໍ່ຮອດດອກລ້ານພີ່ນ້ອງເນາະ ແຕ່ວ່ານ້ອງບັດໄຊຕື່ມໃຫ້ເພິ່ນເລີຍ ຄ່າກະໂລກະ 300,000 ຄ່າອັນຊ່າງເນາະ ແລ້ວກະອັນນັ້ນກະ 1,000 ກະເທົ່າໃດ 600,000 ປາຍ ແລ້ວນ້ອງບັດໄຊຕື່ມໃຫ້ລາວຮອດລ້ານເລີຍພີ່ນ້ອງເອີຍ ນີ້ແຫຼະກະເປັນເງິນຂອງແມ່ເລັກເດີ ພໍ່ຊ່າງເດີ ພໍໄດ້ເຕີມນ້ຳມົກນ້ຳມັນ ແລ້ວກໍຂອບໃຈເຈົ້ານຳຫັ້ນແຫຼະ ທີ່ໄປເກັບງານພີ່ນ້ອງເນາະ ແຕ່ວ່າຍັງບໍ່ແລ້ວເນາະ ຍັງເຫຼືອແຕ່ຢາແນວບໍ່? ຢາແນວ ແຕ່ວ່າເມຍຂຶ້ນໄປບໍ່ ຫຼືໃດ ເຈົ້າຊື້ຢາແນວມາແລ້ວບໍ່ ມື້ນີ້ເອົາຂຶ້ນແລ້ວ ຫຼືບໍ່ທັນຊື້ ຫຼືມື້ອື່ນ? ຢາແນວເບິດບໍ່? ບໍ່ພໍບໍ່ ຄືແນວໃດ? ບໍ່ພໍ ຍັງນັ້ນ ເອີ ແຕ່ວ່າເຮົາເຫັນໃນອັນທາງຫຼັງຫາບ່ອນນັ້ນເຫຼືອໜ້ອຍໜຶ່ງໃດ ເຫຼືອປະມານ ເຈົ້າກໍເກືອບພໍ ຜູ້ຈັກຫາເບິ່ງ ລອງໃຫ້ເພິ່ນຢາຍເບິ່ງກ່ອນກໍໄດ້ ເອີ ແມ່ນໆ ໃຫ້ເພິ່ນຢາຍກ່ອນ ເອີ ເພາະວ່າສາຍຟ້າໂທຫາອັນລາວ ລາວເວົ້າວ່າ ອັນຫຍັງ ມື້ອື່ນບໍ່? ຊິຂຶ້ນເກືອບ ເອີ ມື້ນີ້ຫາບໍ່ໄດ້ຂຶ້ນລາວວ່າ ເພາະວ່າເຮົາຂຶ້ນມາກ່ອນ ມານ້ອງນ້ອຍ ບໍ່ເປັນຫຍັງ ດຽວອັນເຈົ້າໄປລົມກັບເພິ່ນກໍໄດ້ຊະ ມັນຈັ່ງບໍ່ນັ້ນ ໂດຍໆ ຂອບໃຈ ເອີ ຂອບໃຈຫຼາຍໆ ເຈົ້ານ້ອງນ້ອຍ ເພິ່ນວ່າມື້ອື່ນບໍ່ ເມຍເຈົ້າຊິຂຶ້ນລາວວ່າ ແມ່ນ ມື້ນີ້ທີແລກເພິ່ນວ່າຊິຂຶ້ນນຳເຮົາ ອໍ ໂດຍ ເອີ ແລ້ວເຮົາບໍ່ຂຶ້ນໄປແຕ່ເຊົ້າ ພຸ້ງເຊົ້ານີ້ເຮົາກໍຄິດວ່າຊິໄລ່ທັນເຈົ້າ ຂຶ້ນຕັ້ງແຕ່ເຮົາອອກແຕ່ເຮືອນ 7 ໂມງເຊົ້ານີ້ ຍັງບໍ່ທັນ 8 ໂມງ 9 ໂມງຮອດເນາະ 8 ໂມງປາຍ ໂດຍ ຊຸມເຮົາ 7 ໂມງ 8 ໂມງຮອດພີ້ແລ້ວ ເຫັນລົດຊຸມເຈົ້າກາຍຂຶ້ນຢູ່ເນາະ ຊຸມເຮົາ ແລ້ວບັດນີ້ສາຍຟ້າວ່າໂທຫາກໍນັ່ງລົດໂດຍສານມາວ່າ ບໍ່ມີເງິນລາວວ່າ ໂອ້ ໄປກັບກໍ 100,000 ແລ້ວພີ່ນ້ອງ ແມ່ນ ຈົກເງິນມາໃຫ້ 300,000 400,000 ລາວກໍຊື້ກິນແດ່ ລາວກໍຍັງ ກໍບໍ່ຫຼາຍ ລາວວ່າຊິຂຶ້ນໄປຫາລູກ ເອີ ເພາະວ່າຄັນວ່າເຈົ້າລົງມາກໍຊິບອກ ຊິຝາກນຳ FC ໃຫ້ດອກເງິນ ເອີ ລາວໜ້າຈະມື້ອື່ນສາວບຸນຊິຂຶ້ນວ່າ ເອີ ແຕ່ວ່າສາວບຸນຊິຂຶ້ນ ຊິໂທປະສານເພິ່ນ ໂທບອກສາວບຸນ ໂດຍ ເອີ ຄັນວ່າເພິ່ນນັ້ນຍັງບໍ່ທັນຂຶ້ນກະ ໂດຍ ດຽວເຮົາຊິໄປຫາບ ແລ້ວພາເພິ່ນຂຶ້ນກໍໄດ້ ເທົ່ານັ້ນນະ ໂດຍ ດຽວເຮົາຂຶ້ນໄປ ໂດຍ ທາງເບິ່ງຕົວຈິງ ເຈົ້າ ເທື່ອກໍຈັ່ງແນວໃດ ເອີ ແລ້ວແຕ່ວ່າອັນສາຍໄຟເພິ່ນກໍກູ້ຮຽບຮ້ອຍເນາະ ແມ່ນ ເອີ ຂອງບຸນທະວີນະ ຂອງສາຍຟ້ານະ ຢູ່ໃນຫ້ອງບຸນທະວີ ໂອ້ ເຈົ້າປະໄວ້ໃນຫ້ອງບໍ່? ເອີ ເພິ່ນເອົາເຂົ້າໄປຫ້ອງແລ້ວ ສອງກໍ. ແຕ່ບຸນທະວີລັອກບໍ່ຫ້ອງຫັ້ນ? ແມ່ນ. ກະແຈເຈົ້າມານຳບໍ່? ບໍ່ ຢູ່ນຳສາຍຟ້າ. ອໍ ເພາະວ່າຖາມສາຍຟ້າ ເພິ່ນວ່າບຸນທະວີເອົາກະແຈໄປນຳວ່າ. ບໍ່ ເຈົ້າໄວ້ໃສຊະ? ໄວ້ຢູ່ໃສ? ເຫັນໂຕະນັ້ນເດ້. ເອີ ໂຕະ ເບິ່ງ ກວດເບິ່ງ ຈັກໜ້ອຍປະກະແຈເຂົ້າຫ້ອງບໍ່ໄດ້ອີກ. ແມ່ນ. ເພາະວ່າພໍຍັງໃຫ້ໃສ່ຖົງນ້ອຍໆ ແລ້ວຫ້ອຍໄວ້ເປັນຈຸດຫັ້ນນະ ມັນສະບາຍ. ໂດຍ. ມີວຽກມີງານແລ້ວ ແລ້ວຊຸມເຈົ້າມັນລົງໄວ້ເກັບເຄື່ອງຊະຊາຍຢູ່ແຮງ ມັນບໍ່ເປັນລະບຽບ ມັນກໍຍາກ. ໂດຍ. ເລື່ອງຟືນເລື່ອງໄຟເຮົາກໍຍັງບໍ່ທັນໄດ້ວ່າ ພີ່ນ້ອງເອີຍ ຖ້າທາງຫ້ອງການໄຟຟ້າເພິ່ນໂທມາຫາພໍ່ຊ່າງ ເພິ່ນຊິໂທມາບອກຢູ່ ເພິ່ນວ່າເພິ່ນຊິໄປເບິ່ງລາຄາເນາະ. ແມ່ນ ເພິ່ນຊິໄປເບິ່ງກັບຕົວຈິງວ່າມັນຊິ ເພິ່ນຮູ້ຢູ່ບໍ່ແຫຼະ? ຮູ້ແຫຼະ ບອກຈຸດແຫຼະ ຮູ້ແຫຼະເຂດນະ ຂອງເພິ່ນມາຢູ່ໃນເມືອງເຮົາກໍຫຼາຍປີແລ້ວ ຄືຂອງອັນ ເພາະນີ້ຕໍ່ດຶງລົງຕະຫຼັກຊື່ໆ ແລ້ວເພິ່ນປະເມີນໃຫ້ ແຕ່ວ່າເພິ່ນກໍເວົ້າປຶກສາກັນ ບາງເທື່ອກໍເພິ່ນກໍຍັງຊິເອົາເຂົ້າໃຫ້ຟຣີບໍ່ ຫຼືວ່າແນວໃດຫັ້ນນະ ເພາະວ່າເຮົາດຶງ ໂດຍ ກໍປະມານໝ່ອງອັນນັ້ນນະ ດຶງລົງ 5 ລ້ານ ກໍປະມານໝ່ອງໄລ່ກໍ 8-9 ພັນ ໝື່ນຊະ 8,000 5 ລ້ານນະ. ນັ້ນແຫຼະ ບັດນີ້ໂຕເຮົາເສຍຄ່າຕາຂ່າຍຫັ້ນ ຄືເຮົາເວົ້າແຫຼະ ມັນແພງ ຄ່າກັບໝໍ້ແບ່ງ ອີກເນາະ. ກົງເຕີ ແມ່ນ ບໍ່ໄດ້ກົງເຕີນັ້ນ ເຂົາບໍ່ໄດ້ ໝໍ້ແບ່ງ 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 ກັບເສຍໃຫ້ວັດນະ. ກໍຍັງບໍ່ຮູ້ອີກເດ້ວ່າເຮົາຕ້ອງຊິໄປອັນ ເຂົ້າທາງ ເຂົ້າທາງວັດບໍ່ ຄືວ່າເຮົາຊິດຶງຂ້າມທາງມາ ຄັນຂ້າມທາງກໍ ຊິບໍ່ແພງ ໂອ້ ແຮງແພງເດ້ ເຂົາເວົ້າ ເຂົາວ່າມັນອັນ ເປັນໄຟທຸລະກິດບໍ່? ບໍ່ຮູ້ ແຕ່ວ່າເພິ່ນເວົ້າວ່າຄັນຂ້າມທາງແຮງຊິແພງກວ່າຕໍ່ຈາກວັດ ເພິ່ນວ່າ ເພາະວ່າມັນໄດ້ຂ້າມທາງມາເດ້. ອໍ ແຕ່ມັນຍາກກວ່າ ເພິ່ນວ່າ. ອໍ ແຕ່ກໍຈັກເບິ່ງ ຄະແນນວ່າມັນ ຄະແນນວ່າເພິ່ນໄປເບິ່ງແລ້ວມັນບໍ່ເກີນກຳລັງເຮົາ ກະຢາກເອົາເຂົ້າຢູ່ພີ່ນ້ອງ ຢາກເອົາເຂົ້າໃຫ້ທາງນ້ອງບຸນທະວີກັບສາຍຟ້າຢູ່ ເພາະວ່າຫຼາຍຄົນກໍວ່າ ອັນ ບໍ່ຢາກເຫັນດີໂຕທີ່ວ່າຢ້ານນ້ອງໆເພິ່ນບໍ່ມີເງິນເສຍຄ່າໄຟ. ອໍ ນ້ອງພັດໄຊຄິດວ່າເລື່ອງຄ່າໄຟນີ້ມັນບໍ່ວ່າດອກ ວ່າແບບວ່າງ່າຍກໍບໍ່ວ່າຊິຫາບໍ່ໄດ້ອີ່ຫຼີ ຄືບຸນທະວີກໍ ແມ່ນ ຄັນວ່າຮູ້ຈັກຫາເງິນຫາຄຳ ບໍ່ໄດ້ເນາະ ສ່ຳຄ່າໄຟນີ້ໄດ້ຢູ່ນະ ນ້ອງພັດໄຊວ່າ. ໄດ້ ເພາະວ່າອະນາຄົດ ຄະແນນວ່າຕອນນີ້ເຮົາອັນນັ້ນ ອະນາຄົດຍັງຊິຍາກໄປເມື່ອໜ້າອີກ ສົມມຸດວ່າເຮົາບໍ່ເຂົ້າຕົວນີ້ເນາະ. ແມ່ນ. ເລື່ອງ ໄດ້ບໍ່ ກ້າວ່າບຸນທະວີຫາເງິນຈ່າຍຄ່າໄຟ? ໄດ້ຢູ່ ເດືອນລະແສນສອງແສນນີ້ ໄດ້ ຊິເກັບໄວ້ ກໍມັນກໍຂຶ້ນຢູ່ກັບເຈົ້າອີກເນາະ ວ່າ ແມ່ນ ຊຸເຈົ້າຊິ ໃຊ້ສ່ຳໃດ ໃຊ້ສ່ຳໃດ ແຕ່ວ່າຖ້າຫາກວ່າມັນບໍ່ມີແອ ມັນບໍ່ປານໃດດອກພີ່ນ້ອງເອີຍ. ແມ່ນ. ຂະໜາດເຮືອນອັນນ້ອງພັດໄຊມີແອໄວ້ໜຶ່ງ ກະຕູ້ເຢັນ ພັດລົມ ຕູ້ນ້ຳເຢັນຫັ້ນນະ ແລ້ວກໍຫຼາຍຢ່າງ ດອກໄຟກໍເປັນເທົ່າໃດ ຫຼອດກໍຍັງອັນເດືອນລະ 2-3 ແສນ ແຄ່ວ່າເຮົາບໍ່ໄດ້ໃຊ້ປານໃດ. ອັນນີ້ມີແຕ່ໃຕ້ໄຟພັດລົມຊື່ໆເນາະ. ໂດຍ. ຕູ້ເຢັນກໍບໍ່ໄດ້ມີ. ບໍ່ໄດ້ມີ. ມັນກໍບໍ່ເກີນເດືອນລະແສນອອກໄປ. ແມ່ນ. ເພາະວ່າຂະໜາດຊ່ວງພໍ່ຊ່າງເຮັດເຮືອນນະ ເດືອນເທົ່າໃດກໍແສນປາຍເນາະ. ແສນປາຍ ແຕ່ເດືອນສຸດທ້າຍນີ້ແຫຼະໜັກແນ່ ແຕ່ວ່າຄ່າໄຟຂຶ້ນບໍ່ ຫຼືວ່າແນວໃດ. ໂດຍ. ມັນກໍບໍ່ເປັນຫຍັງ ເພາະວ່າທາງວັດທາງວາເພິ່ນກໍມີວຽກມີງານເດ້ ຕອນມັນກໍ 2 ແສນ. ຄັນວ່າບຸນທະວີຫາບໍ່ໄດ້ອີ່ຫຼີກໍແມ່ລາວຫັ້ນແຫຼະ ບໍ່ວ່າແມ່ກໍຊິ ປະເນາະ. ບໍ່ວ່າແມ່ກໍຊິ ສົມມຸດວ່າເຮົາເຂົ້າໃຫ້ແລ້ວ ສ່ຳເງິນຈ່າຍຄ່າໄຟແຕ່ລະເດືອນຊິບໍ່ໄດ້ ຊິບໍ່ມີ ຄັນວ່າຫາບໍ່ໄດ້ປານນັ້ນແລ້ວກະຈັກຊິວ່າແລ້ວກະຊິປະໃຫ້ເພິ່ນຕັດຫັ້ນແຫຼະເນາະ. ຄັນວ່າ ຈຳເປັນ ບໍ່ໄດ້ຫັ້ນນະ. ຄັນວ່າບຸນທະວີມາຢູ່ນຳພໍ່ຊ່າງ ຍັງບໍ່ມີການປ່ຽນແປງ ກະຄວາມເຮັດວຽກຊິຄືບໜ້າໄປ ກະມັນກະເປັນປົກກະຕິ. ໂດຍ. ມັນບໍ່ຕ່ຳເລີຍເດ້ເດືອນໜຶ່ງ. ຄັນຮູ້ຈັກຫາເງິນ ເຮົາວ່າບໍ່ຕາຍນະ. ແມ່ນ. ຄົນເຮົານີ້ ຄັນເຮົາສູ້ ເຮົາດີ້ນລົນ ໂຊດເບິດວຽກນຳພໍ່ຊ່າງແລ້ວ ຈັກເຮັດວຽກຕົວໃໝ່. ແມ່ນ. ບໍ່ແມ່ນວ່າຊິຖ້າແຕ່ເຮັດນຳພໍ່ຊ່າງ. ແມ່ນ. ພໍ່ຊ່າງລາວກໍ ສົມມຸດວ່າເຈົ້າຮຽນວຽກເຈົ້າເປັນເນາະ. ແມ່ນ. ອະນາຄົດເຈົ້າກໍໄປເຮັດທາງອື່ນ ຄືວ່າໄປເຮັດໂຮງຈັກໂຮງງານ. ແມ່ນ. ແບກປອກແບກປູນກໍວ່າໄປ. ແມ່ນ. ຂໍແຕ່ເຮົາດຸ ມັນມີດອກວຽກເຮັດທຸກມື້ນີ້ພີ່ນ້ອງເອີຍ. ກໍນັ້ນແຫຼະ ບໍ່ເປັນຫຍັງ ມີແຕ່ວ່າດຽວຖາມເບິ່ງຄ່າໄຟກ່ອນ ແລ້ວກໍຈັ່ງຊິພິຈາລະນາຖາມທາງອ້າຍລີເພິ່ນອີກເທື່ອໜຶ່ງ. ເຈົ້າ. ວ່າເພິ່ນແນວໃດ ກໍຖາມຜູ້ຫຼັກຜູ້ໃຫຍ່ພຸ້ນແຫຼະຫຼັກໆ. ແມ່ນ ຖາມຜູ້ຫຼັກຜູ້ໃຫຍ່. ເພາະວ່າເພິ່ນເວົ້າມາຫາ ກະທາງນ້ອງພັດໄຊນີ້ ຜູ້ໃຫຍ່ທາງນ້ອງພັດໄຊນີ້ເພິ່ນວ່າ ເວົ້າມາຄ່າວໆ ເພິ່ນວ່າຟັງເບິ່ງວ່າ ເພິ່ນໃຫ້ຖາມຄ່າອັນນີ້ກ່ອນ ວ່າມັນຖ້າຫາກບໍ່ເກີນກຳລັງເພິ່ນ ເພິ່ນກະຊິຊົດຊິຊ່ອຍຢູ່ຫັ້ນນະພີ່ນ້ອງເອີຍ. ໂດຍ. ແລ້ວກະຄັນວ່າບໍ່ພໍເທົ່າໃດກະຊິເປີດສົມທົບກັນ. ຫຼາຍຊ່ອງທາງ ບາງເທື່ອທາງບ່າວບີ້ ທາງບ່າວລີ ບ່າວນິວ ທາງທີມງານຫຼາຍໆຄົນຫັ້ນແຫຼະພີ່ນ້ອງເນາະ. ໂດຍ. ບາງເທື່ອວ່າບໍ່ໄດ້ເດ້ ບຸນມີກະໄດ້ເນາະ. ແມ່ນ. ອັນບຸນບໍ່ເຖິງກະ ຄະແນນວ່ານັ້ນກະ ໂຊລາເຊວເພິ່ນວ່າ ເອົາໂຊລາເຊວເອົາບໍ່ ໂຕແຜງໃຫຍ່ຫັ້ນນະ. ກໍຟັງເບິ່ງພີ່ນ້ອງເອີຍ ມັນຊິເປັນ ແມ່ນ ເຮົາຢາກ ເວົ້າງ່າຍໆ ກໍຢາກຮູ້ລາຄາໄຟກ່ອນຫັ້ນນະ. ໂດຍ ໂດຍ. ປະມານນີ້ແຫຼະພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ທາງພໍ່ຊ່າງຂອບບຸນຂອບຄຸນທາງແມ່ເພິ່ນເດີ. ໂດຍ. ຂອບບຸນຂອບຄຸນເດີ ທາງແມ່ເລັກ. ໂດຍ. ໃຫ້ເຈົ້າຢູ່ດີມີແຮງ ນອນຫຼັບໄດ້ເງິນໝື່ນ ນອນຕື່ນມາຂໍໃຫ້ໄດ້ເງິນແສນ ຮ້ອຍເທົ່າພັນເທົ່າເດີ ໄດ້ໃຫ້ພໍ່ຊ່າງມີຊີວິດຊີວາ ໄດ້ເງິນໄດ້ຄຳໃຊ້ ສາທຸ ໃຫ້ໝັ້ນໃຫ້ຍືນ. ສາທຸ ເຈົ້າ. ໂດຍ ເອົາ ທາງນ້ອງບັດໄຊກໍຂໍຂອບບຸນຂອບຄຸນເດີ ທາງແມ່ເລັກເດີ ທີ່ໃຫ້ນ້ອງບັດໄຊເປັນສະພານບຸນມາໃຫ້ໂດຍຕະຫຼອດເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງ ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ສາທຸ. ໄປ ປະມານນີ້ແຫຼະພີ່ນ້ອງເອີຍ ເພາະວ່າລົບກວນເວລາພໍ່ຊ່າງເພິ່ນ ໃຫ້ເພິ່ນເຮັດວຽກເຮັດງານຕໍ່ ພັກຜ່ອນເນາະ. ເຈົ້າ ເຈົ້າ ໄປ ໂດຍ ໂດຍ ເປັນຮູບເປັນຮ່າງ ໂອເຄ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ໃຫ້ເພິ່ນລຸຍວຽກລຸຍງານຕໍ່ບັດນີ້ເນາະ. ກໍໃຫ້ໄດ້ມື້ນີ້ ມື້ອື່ນກໍຄືຊິໄດ້ເທຄານເນາະ. ນ້ອຍມາເຝົ້າຢູ່ນີ້ເນາະ ເບິ່ງເອົາເດີແມ່ເດີ. ໂຕໃດບໍ່ງາມໄດ້ຕິໂລດ. ຕິເຂົາເປັນບໍ່? ສຳລັບຊ່າງບຸນທະວີແຫຼະເນາະ. ວ່າລະຕິດອກວ່າ. ໂອ້ ນະລູກເອີຍ. ເຈົ້າ ເຈົ້າ ເອົາ ສູ້ໆເດີ. ແມ່ກໍຈັກສູ້ໄປເລີຍ. ຮະ? ເອົາເບາະນັ້ນມາໄປ ໂທດບາງຢ່າງກໍ ບໍ່ໄດ້ເຫັນນະ. ເອົາ ແມ່ຄືນະ ຖ້ວຍ ເອົາຖ້ວຍໃຫ້ເຂົາລົງມາ ເອົາໄປເລີຍ. ເຫັນເມື່ອເຂົາຈະກິນ ກູເຕີມນ້ຳຄວາຍ. ເອົາບໍ່ລະ ໝາກໍໄວ້ຫຼືຄາບໄປເລີຍ. ໂອ້ຍ ມັນໃສ່ນັ້ນລະ ຫາກໍບໍ່ເຫັນ. ໂດຍ ເພິ່ນມານັ່ງຖ້າຢູ່ນີ້ພີ່ນ້ອງ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຊິໄດ້ຂໍລ່ຳລາກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປ. ຜິດພາດປະການໃດກໍຂໍໂທດຂໍອະໄພນຳ ແລະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ໂດຍຕະຫຼອດເນາະ. ຢູ່ດີມີແຮງພີ່ນ້ອງເອີຍ ລ່ຳໆລວຍໆ ສະບາຍດີ.